ມີເຂົ້າແລ້ວ ບໍ່ມີເຂົ້າກິນດຽວນີ້ຫັ້ນ ແຕ່ວ່າ ບໍ່ໄປບໍ່? ນີ້ທຸກຄົນ ນີ້ ໂອ້ ຫາງຈົນດຳທຸກຄົນ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆນະເນາະ. ກະຄືມື້ນີ້ເຮົາກະຊິເຂົ້າປ່າເຂົ້າດົງຄືເກົ່າທຸກຄົນເລີຍເນາະ. ກະຄືເຂົ້າມື້ນີ້ກະທີມງານກະໄປບໍ່ຄົບທຸກຄົນເນາະ. ເຮົາເຂົ້າກະກັບບ່າວສັນຍາ ແລ້ວກະບ່າວເປົານະ ບ່າວເປົາເພິ່ນໄປນຳທຸກຄົນເລີຍ. ເພິ່ນກຳລັງມາໃໝ່ນະ ເພິ່ນກຳລັງຮ່ວມທີມງານວ່າຊັ້ນຊະ. ເພິ່ນກະຊິໄປຫາຢູ່ຫາກິນກັບນາຍພານນີ້ແຫຼະທຸກຄົນ. ກະຫຼັກໆແລ້ວກະນາຍພານໄປງວດນີ້ກະຊິໄປຍິງນົກກິນຕົ້ນໝາກໄຮນະເນາະ. ໄປລຸ້ນກັນວ່າເຮົາໄປໃນງວດນີ້ ຫຼືວ່າຄັ້ງນີ້ກະຊິໝານຫຼືບໍ່ໝານເນາະ. ຄືໄປງວດນີ້ເຮົາກະເອົາລົດຈັກຂຶ້ນຄືເກົ່າທຸກຄົນເລີຍເນາະ. ຄົນລະຄັນກັບບ່າວສັນຍານະ. ອີ່ຫ້າງເຮົານີ້ແຫຼະ ຈະລອງເອົາຂຶ້ນເບິ່ງ ຈັກຊິເປັນແນວໃດເນາະ. ໄປ ໂອ້ ເພື່ອຊິຮອດທຸກຄົນເອີຍ. ບ່າວສັນຍາກັບບ່າວເປົາເພິ່ນອອກໄປກ່ອນນະທຸກຄົນ. ບ່າວເປົາເພິ່ນກະກຳລັງມາແຕ່ປະເທດອ້າຍນ້ອງເຮົານີ້ແຫຼະ ກະຄືປະເທດໄທເນາະ ປະເທດເພື່ອນບ້ານເຮົາ. ເພິ່ນກະມາແຕ່ກຣີດຢາງຄືກັນ ເພິ່ນມາປິດໜ້າຢາງແລ້ວ ເພິ່ນກະຈະມາພັກຜ່ອນທຸກຄົນ ກະເລີຍຢາກຂຶ້ນເຂົ້າປ່າເຂົ້າດົງນຳນາຍພານເນາະ. ນາຍພານກະຊິພາເພິ່ນເຂົ້າຫາກິນ ຫາຢູ່ຫາກິນນີ້ແຫຼະ. ພານມອງເພິ່ນວ່າຊິຂຶ້ນຕາມຫຼັງມື້ອື່ນທຸກຄົນ. ມື້ນີ້ເພິ່ນໄປປາກແຊງນະ. ຊື້ຂອງກ່ອນທຸກຄົນເອີຍ. ເອົາຕະປູເທົ່າໃດ? ບ່າວສັນຍາ ຕະປູເທົ່າໃດ? ແລ້ວແຕ່ເຈົ້າວ່າ. ຕະປູແປດເນາະ ຕະປູແປດກັບຕະປູຫົກເນາະ. ຕະປູແປດ ກັບຕະປູຫົກ. ເພາະວ່າຕະປູຫົກໂລໜຶ່ງ ຕະປູແປດກັບຕະປູ 10 ນີ້ໂລໜຶ່ງ. ໂອເຄເນາະ. ຊື້ເຄື່ອງໄປ ຊິໄປເຮັດຕຽງຢູ່ເທິງຫຼັງອາລາ ອາເລົານະ. ເຈົ້າໄປຫຍັງແຫຼະ? ເຈົ້າໄປຫຍັງ? ຮະ ເຈົ້າໄປຫຍັງ? ຊື້ ໂອ້ ແນວແຕ່ງໜ້າ. ຕົວນີ້ກັນແດດນີ້ ກັນແດດ. ຕົວນີ້ເຈວທາຜົມ. ພຸ້ນເດ້ ສະປະຢູ່ພຸ້ນ ຢູ່ຝັ່ງນະ. 50 ພັນ. ຫ້ວຍ ມັນບໍ່ແມ່ນ. ອັນນີ້ກໍໄດ້ 5000 ບໍ່ເຮີ້ຍນີ້? 7000 7000. ນີ້ຕາວ່າ 7000. ນີ້ຕະປູ ຊິໄປເຮັດຕຽງຢູ່ທາງຫຼັງພູນີ້. ເອົາ ອຸ້ຍ ໄປໃສແຫຼະພານໃຫຍ່ນີ້? ມີເຂົ້າແລ້ວ ບໍ່ມີເຂົ້າກິນດຽວນີ້ຫັ້ນ ແຕ່ວ່າ ບໍ່ໄປບໍ່? ວັນທີ 5 ພໍ້ກັນ. ໂອເຄ. ວັນທີ 2 ອີກສອງສາມວັນ. ໂອເຄ ໂອເຄ. ເອົາ ມື້ອື່ນນີ້ຍັງໄປວຽກພັນຮຽງຢູ່. ແມ່ນ ດຽວຊິໂທນັດອີກທີໜຶ່ງ ຫຼັງອາເລົາ ເພາະວ່າໄປນີ້ມັນບໍ່ທັນຈັກຈຸດຢູ່ເດ້ ບາງທີກໍຊິຢູ່ຖຽງ ບາງທີກໍຊິລົງເຊ. ຊອກຫາໝ່ອງສັນຍານເດີ ໂທໃສ່ກັນ. ໂອເຄ ໂອເຄ ເອົາ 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 ສົ່ງມາ ສົ່ງມາ. ຊິໄປໃສດຽວນີ້? ໂອ້ຍ ໄປເອົາເຜິ້ງໄປ. ວ່າຊິໄປຫາເອົາເຜິ້ງແລ້ວນີ້ກໍດີ. ໄປບໍ່? ຢູ່ໃສແລ້ວເຜິ້ງ? ຂຶ້ນໄປຢູ່ຫຼັງພູພຸ້ນໄປ. ໂອກາດໜ້າກ່ອນຕິ. ໂອ້ ຍັງອີກແປວຢູ່ນີ້ຢູ່. ໂອ້ ເອົາ ພານເຜິ້ງເພິ່ນກໍມາ ທັງພານໃຫຍ່ພານເຜິ້ງມານຳກັນບາດນີ້. ເຫັນໄວ້ສອງຮັງແຕ່ມື້ນັ້ນນະ. ຊື້ເກືອໄປນຳທຸກຄົນເລີຍ ນີ້ ເກືອສອງຖົງນະ ເພື່ອວ່າເຮົາຫາຫຍັງບໍ່ໄດ້ ເຮົາກໍພໍໄດ້ລົງເຊເລີຍນະ. ຫຼືວ່າບໍ່ໄດ້ຈັບ ຫາຫຍັງບໍ່ໄດ້ກໍບໍ່ໄດ້ຈັບ. ໂອ້ ໄປຈ້ຳເກືອນີ້ກໍ ໂອ້ ຈ້ຳຮອດມື້ມານີ້ເຫັນແຕ່ແຂ້ວໂລດເດ້ ເກືອສອງຖົງປານນີ້. ໄປ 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 ອອກກ່ອນ. ເພິ່ນຍັງຊິໄປເຕີມນ້ຳມັນຢູ່ ບ່າວສັນຍາ. ໄປ ເຂົ້າປ່າ ເຂົ້າປ່າ. ຊື້ຫຍັງແຫຼະ? ຊື້ຫຍັງແຫຼະລຸງ? ໂອ້ ຊື້ ຊິຂຶ້ນພູເທົ່າໃດ? ທາງພູເທົ່າໃດເດັກ? ແມ່ນໆ ແຕ່ວ່າຊິເອົາລົດຈັກຂຶ້ນ ເຄື່ອງເຕັມລົດເບິດທຸກຄົນເລີຍ. ກະຕຸກນີ້ຊື້ໄວ້ເຜື່ອໄວ້ ຫາກວ່າເຮົາຫາຫຍັງບໍ່ໄດ້ ເຮົາກະຈະລົງເຊໄປໃສ່ຂີ້ປານະ ໃສ່ສົ້ມຂີ້ປານີ້. ນີ້ກະອຸປະສັກເຮົາກະ ໂອ້ຍ ເຄື່ອງອຸປະກອນເຮົາຫຼາຍອີ່ຫຼີ. ໄປ ໄປ ໄປ. ມີພາລະກິດຄືກັນໜ້ອຍໜຶ່ງ. ໄປ ບາດນີ້ ໂອ້ຍ ຂຶ້ນພູກ່ອນ ຂຶ້ນພູກ່ອນ ເພື່ອຊິຮອດທຸກຄົນເອີຍ. ໂອ້ຍ ຕອນນີ້ກໍເວລາ 9 ໂມງແລ້ວ ເພື່ອຊິອອກຈາກບ້ານໄດ້ວ່າຊັ້ນຊະ. ຂຶ້ນຫາທີມງານເຮົາ ທີມງານ. ໂອ້ຍ ຕົງກໍຊິຕົກທຸກຄົນເອີຍ. ເອົາ ບ່າວສັນຍາເພິ່ນ ໄປລະ ໄປ ໄປ ລຸຍ ນາຍພານ. ໜ້ານີ້ມັນຈະໄງນະທຸກຄົນ ມັນເປັນທາງອອກມາໄຮ່ມານາເຂົາກໍແມ່ນເນາະທຸກຄົນເນາະ. ເວລາເຮົາຂີ່ລົດນະ ມັນຈະໄງເລີຍ. ໂອ້ ເພື່ອຊິຮອດຕີນພູທຸກຄົນ ແດດກໍພໍແດດ. ໄງກົ້ມເລີຍ ຮອດຕີນພູເປັນທີ່ຮຽບຮ້ອຍທຸກຄົນເອີຍ. ເຮົາກໍຊິເຊິ່ງໃໝ່ຈັກໜ່ອຍເນາະ. ແມ່ນ. ຈັ່ງຂຶ້ນເນາະ. ຫັກອີກແລ້ວໃດ໋. ອີຫຍັງ? ຂາຄ້ຳ. ໂອ້ຍ ແນວເດັກມັນບາງໆ. ບໍ່ແມ່ນ ຄັນຈະຈອດທາງໜ້ານີ້ໂອເຄ. ບໍ່ຍາກ ບາດນີ້ຂ້ອຍຕີເດັກໜາເຂົ້າ. ຕອນນີ້ເຮົາກະໄດ້ເວລາແລ້ວທຸກຄົນເອີຍເນາະ. ເຮົາຈະເອົາລົດຂຶ້ນພູອັນນີ້ແຫຼະ ລົດຈັກກະຍານຍົນກໍວ່າແມ່ນທຸກຄົນເອີຍ. ລົດຈັກເນາະ ທາງປະເທດລາວເຮົາເອີ້ນລົດຈັກນະ. ຊິເອົາລົດຂອງບ່າວສັນຍາຂຶ້ນກ່ອນມື້ນີ້ ແລ້ວກໍເອົາຂອງນາຍພານນຳຫຼັງເນາະ ເພາະວ່ານາຍພານກໍບໍ່ເຄີຍເອົາຂຶ້ນຈັກເທື່ອດອກ. ກຳລັງນີ້ແຫຼະ ຄັ້ງແລກໃນຊີວິດທຸກຄົນເອີຍ. ໂອ້ຍ ພຸ້ນ ບ່າວສັນຍາຂຶ້ນກ່ອນນະ ພຸ້ນ ຍ່າງນຳຫຼັງ ໄປຍູ້ລົດຊ່ອຍເພິ່ນ. ໄປເດີ. ໂອ້ ໄປ. ຈູງຂຶ້ນເລີຍ ຈູງແລ້ວກໍຍູ້ຂຶ້ນເລີຍ. ເອົາ ຍູ້ໄວ້ກ່ອນເດີ. ໄປ. ມັນເມີນ. ຫຍັງມັນເມີນນີ້? ຄອຍນັ້ນແຫຼະເມີນ. ໄອ້ ບໍ່ບິດກໍໄດ້ດອກ ຍົກຂຶ້ນເລີຍ. ໂອ້ຍ ຄັນຊັ້ນຂ້ອຍຢູ່ທາງໜ້າ. ຂ້ອຍຢູ່ທາງໜ້າເດີ. ດຽວເດີ. ມາ. ມາ. ມັນໄປສັ່ງກວ່າຂະໜາດຂະໜອດເຮີ້ຍ ມາ. ເອີຍ ຕຳຫຼວດຖີບ ຮະ ຕຳຫຼວດຖີບ. ເອົາຂຶ້ນລົດເຈົ້າ. ເອົາຍົກໄປກ່ອນ ຍົກໄປກ່ອນ ຍົກມາ. ເຮີ້ຍ ຂຶ້ນເລີຍ ຂຶ້ນເລີຍ ຂຶ້ນເດີ. ເອົາ ດຽວ ດຽວ ດຶງໄວ້ເດີ ດຶງໄວ້ເດີ ຊິໄປແກ່ທາງໜ້າເດີ. ເອີ ໄປ. ເອົ້າ ເບິ່ງ ເອົາຂຶ້ນມານີ້ເນາະ. ເອົາ ຈົ່ມເລີຍ ຈົ່ມເລີຍ ຂຶ້ນມານີ້ເລີຍ. ນັ້ນແຫຼະ ເຂົາວ່າຂຶ້ນສອງຄົນມັນຫງາຍໂລດເລີຍ. ເອົາຫົວເລີຍ. ກຳລັງວິດພັກໜຶ່ງທຸກຄົນເອີຍ ກໍຄືເອົາລົດບ່າວສັນຍາຂຶ້ນກ່ອນນະ. ວິດພັກແລກແຫຼະ ກໍຊິລົງໄປເອົາລົດນາຍພານຂຶ້ນມາອີກບັດນີ້. ໂອ້ຍ ລົດນາຍພານແຮງໜັກທຸກຄົນເອີຍ ເມື່ອຍຂະໜາດ. ຄັ້ງແລກ ຄັນແລກກໍຍັງເມື່ອຍ ແຄ່ນັ້ນ ແຕ່ວ່າມັນເບົາເນາະ ຂອງບ່າວສັນຍາ. ສ່ຳລົດຖີບເນາະ ຫາມຂຶ້ນເລີຍ ເບິ່ງໜຶ່ງນີ້. ເອົາ ໄປ ບາດນີ້ ຖືກທີ່ຂີ້ຫ້າງເຮົາແລ້ວບາດນີ້ທຸກຄົນເອີຍ. ເອົ້າ ຈັກຊິຂຶ້ນບໍ່ຂຶ້ນເນາະ. ນີ້ແຫຼະ ພັກແລກນີ້ຖືວ່າພັກສັ້ນສຸດເນາະ ຫຼືວ່າເປັນເນີນສຸດນະ ທີ່ບ່ອນພານມອງເພິ່ນພາລົດປີ້ນຫັ້ນແຫຼະທຸກຄົນເນາະ. ໃຫ້ແນ່ແຕ່ຂາຍາວ ຍວງໃສ່ ຍວງໃສ່ໂລດ. ດຽວເດີ ຍົກໄວ້ເດີ. ໂອ້ ບໍ່ໄປ. ຊິຖ່າຍມືພຸ້ນ ໜັກບໍ່? ສ່ຳບໍ່ລົດເຈົ້າ? ໂອ້ ໜັກກວ່າລົດຂ້ອຍແລ້ວ. ພໍ ພໍ. ໂອ້ ມັນແນວນັ້ນ. ດຽວ ດຽວເດີ. ຈົມເອົາລົດ ວ່າສັນຍາຫີນໃນຕີນເຈົ້າຫັ້ນ. ມ້ນີ້ກໍອອກບໍ່? ເອົາອອກໂລດ ຫັ້ນແຫຼະ ພໍ ພໍ ໄດ້ເຂົາແປງໃໝ່ອີກ. ໄປ ໂອ້ຍ ບໍ່ມີຫຍັງຈັບເອົາໄວ້ບາດນີ້ ດຽວເດີ ມັນຊິປິ ລົງກ່ອນ ລົງໄດ້ບໍ່? ຍົກໄວ້ເດີ ຕຶ້ງເຈົ້າຂອງກໍຊິບໍ່ເປະ. ເອີ ລົງໂລດ ລົງໂລດ ປະໂລດລົດ ເອົາ ເອົາຂຶ້ນ. ເອົາ ມັນລະວ່າຂາຍຍາກ ເມື່ອຍ ເມື່ອຍແຮງອີ່ຫຼີທຸກຄົນເອີຍ. ໂອ້ຍ ແກງຂຶ້ນມາແດ່. ໂອ້ຍ ເອົ້າ ຂໍໂທດຂໍອະໄພກັບ FC ຫຼາຍໆເດີ ຊິໃຫ້ເບິ່ງນີ້ ແອນຕາຊິນແຈກແລ້ວທຸກຄົນນີ້ ຈັກໄປຖືກບ່ອນໃດ ບໍ່ເຈັບພໍດີເດ້ ແຕ່ວ່າບັດມາເຫັນເລືອດອອກບັດນີ້ ຈັ່ງວ່າແອນຕາຊິນແຈກທຸກຄົນເອີຍ. ບ່າວສັນຍາຂຶ້ນຕໍ່ທຸກຄົນ ເພາະວ່າມີລົດທີມງານເຂົາເຈົ້າຫາກິນລົງມາເນາະ ລົດໄຖນະ. ໄປ ໄປຂຶ້ນ. ຢ່າຍໍແມ່ ຍໍ ເອົາ. ລົດບ່າວສັນຍາກໍໄປໄວ້ເທິງພຸ້ນທຸກຄົນ ເພາະວ່າຈະດີທາງໃຫ້ລົດທີມງານເຂົາເຈົ້າມາແຕ່ຫາກິນລົງມານະ ແລ້ວກໍຊິໄປເອົາລົດນາຍພານຂຶ້ນມາອີກ ໄປຈອດໄວ້ບ່ອນດຽວກັນອີກທຸກຄົນ. ມາເລີຍ ມາເລີຍ. ໄປເອົາເຄື່ອງກ່ອນທຸກຄົນ ເອົາເຄື່ອງຊ່ອຍບ່າວເປົາກ່ອນ. ຊ່ອງເພິ່ນກໍຊິຊື່ບ່າວເປົາຄົນຫາກິນແຫຼະທຸກຄົນເອີຍເນາະ ຖ້າວ່າເພິ່ນເປີດຊ່ອງນະ. ມັນບໍ່ເບົານັ້ນໃດ. ປິດເນາະ ປິດກຸນແຈເນາະ. ເຈົ້າຈັບເບິ່ງຫັ້ນດູ ຈັບເຂົ້າກັບຈັບອັນນີ້ນີ້ ແນວເລີຍ ແນວ ຢຸດໆ. ຫາມລົດເຂົ້າໄປຍັງຫາມໄຫຼ ໜັກເທົ່າວ່າເຮືອນລົດໄຖ ທີລະກ້າວ ໄປຈັບອັນນັ້ນແມ່. ນີ້ ຂ້ອຍຈັບຂ້າງຫຼັງມັນກໍໄດ້ ມັນເຈັບແອວ. ເນາະ ເອົາ ເອົາທາງນ້ຳຂຶ້ນ ເອີ ດຽວ ເນາະ ໂຍ. ຖືວ່າວິດພັກທີສາມແລ້ວລຽບຮ້ອຍທຸກຄົນເອີຍ. ເປົາ ສະບາຍເຕີບທຸກຄົນເອີຍເນາະ. ສາມຄົນນະ ເຮົາກໍຫາມຂຶ້ນເລີຍ ບ່ອນໃດມັນສູງຫາມເອົາເລີຍ ລົດຈັກນີ້ ຖືວ່າສະບາຍກວ່າລົດໄຖຫຼາຍເຕີບນະທຸກຄົນເອີຍ. ຢາກເຄິ່ງຕໍ່ເຄິ່ງພຸ້ນແຫຼະ ຄວາມສະບາຍຂອງມັນເນາະ ເຮົາກໍບໍ່ຄ່ອຍເມື່ອຍປານໃດ. ໄປປ່ຽນມາໃໝ່ໆມື້ວານນີ້ທຸກຄົນ ນີ້ເບຣກໜ້າ 250,000 ທຸກຄົນເອີຍ. ເງິນກໍບໍ່ມີດອກ ຂໍຂອດໃສ່ ເພື່ອເຮົາຈະເອົາຂຶ້ນມາພູມັນຈະງ່າຍນະ ເຮົາຍ່າງກໍບໍ່ໄຫວແຫຼະທຸກຄົນ ເພາະວ່າໜ້ານີ້ອາກາດມັນຮ້ອນເນາະ. ຍ່າງນີ້ ໂອ້ຍ ເພື່ອຊິຮອດທີ່ພັກນີ້ ເບິດເທົ່ານັ້ນທຸກຄົນ ເມື່ອຍ ເຫື່ອແຕກເຫື່ອແຕນ ແດດກໍພໍແດດ. ໄປ ບາດນີ້ທຸກຄົນໄປຕໍ່ ຫຼັງຈາກເຮົາພັກປະມານ 10 ກວ່ານາທີແລ້ວເນາະ ໄປຕໍ່ບາດນີ້. ເຂົ້າກໍຫິວພໍເຂົ້າບາດນີ້ ພຸ້ນແຫຼະ ຮອດລະຫັງພຸ້ນ ຍັງຊິກິນທຸກຄົນເອີຍ. ບາງທີກໍຮອດຖຽງນານ້ອຍພຸ້ນບໍ່ຈັກ ເຮົາກໍເວົ້າບໍ່ທັນໄດ້ເນາະ ເຮົາຈະໄປເລື້ອຍໆນະ. ຄືວ່າກໍຍັງພັກສຸດທ້າຍທຸກຄົນເອີຍ. ນີ້ແຫຼະ ທີ່ບ່າວສັນຍາແລ່ນປະລົດນີ້ ພັກນີ້ ເພາະວ່າຊ່ວງນັ້ນມັນກະຄ່ຳ ມັນກະຍັງມີເນາະ ມັນກະມື່ນທຸກຄົນ. ເຮົາຈະເອົາເຄື່ອງຂອງຂຶ້ນໄປໄວ້ເທິງກ່ອນ ເຮົາຈັ່ງລົງມາເອົາລົດນະ. ນີ້ລົດບ່າວສັນຍາເພິ່ນມາຈອດລໍຖ້າແລ້ວ ລົດເພິ່ນສະບາຍ ຄືຢາກຈອດຢູ່ໃສກໍນອນລົງໂລດ. ນີ້ທຸກຄົນ ຖ້າຍາມຝົນນີ້ ໂອ້ຍ ລົດໄຖນີ້ຂຶ້ນລຳບາກຂະໜາດ ຕ້ອງວິນຈັ່ງຂຶ້ນໄດ້ທຸກຄົນເອີຍ. ບືນຂຶ້ນແລ່ນລົງ ບືນຂຶ້ນແລ່ນລົງນະ. ນີ້ ຖືວ່າໜ້າແລ້ງນີ້ກໍຄືວ່າເປັນພັກສຳບາຍ ພັກສຸດທ້າຍທຸກຄົນ. ໜ້າຝົນນີ້ເປັນພັກຍາກທີ່ສຸດ ໜ້າຝົນນີ້. ລົດບ່າວສັນຍາກໍວິດແລ້ວທຸກຄົນເອີຍ ຍັງລົດນາຍພານບາດນີ້. ໂຈມກິນອອກໃຫ້ແດ່ນີ້. ຮະ? ປາໂລດ ໂຈມກິນອອກໃຫ້ແດ່ນີ້. ກິນ. ແລະ ເອົາລ້ຽວ ໂຈມອອກໂລດ. ຕອນນີ້ກະວິດພູເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ເຮົາກໍຮອດຫຼັງພູແລ້ວ ເດີນທາງກັນຕໍ່ບາດນີ້ທຸກຄົນເອີຍ. ຫິວເຂົ້າແຮງ ຕອນນີ້ກະບ່າຍໂມງແລ້ວບໍ່ຈັກ ທຸກຄົນເອີຍ. ໂອ້ ເພື່ອຊິເອົາຂຶ້ນຮອດທຸກຄົນ ເພາະວ່າເຮົາຕິດລົດທີມງານເພິ່ນມາຫາຢູ່ຫາກິນນະ ສີ່ຄັນທຸກຄົນເອີຍເນາະ. ເພິ່ນມາຫາໃສ່ມອງໃສ່ອັນນີ້ແຫຼະທຸກຄົນ. ແຕ່ວ່າເຮົາກໍເດີນທາງຕໍ່ຂຶ້ນວິດໄດ້ພຸ້ນແຫຼະ ອີກ 2 ຊົ່ວໂມງກໍຄືຊິຮອດຖຽງນານ້ອຍເຮົາທຸກຄົນ. ໄປ ບາດນີ້ ໃຄແນ່ລົດມີເບຣກທາງໜ້າທຸກຄົນ. ກຳລັງຮອດນາໃຫຍ່ທຸກຄົນເອີຍ ຄືໜອງໃຫຍ່ຫັ້ນແຫຼະ ເປັນນາເກົ່າເຂົາແຕ່ກ່ອນເນາະ. ໄປ ໄປ ທີມງານເຮົາມາຮອດຢູ່ພີ້ ມາຖ້າຢູ່ນາໃຫຍ່ເລີຍ. ນາຍພານດື້ອັນນັ້ນຂອງເຫ່ຍທຸກຄົນ ກະເປົາ ເປົາເຫ່ຍ ກໍເລີຍກັບໄປເອົາກະເປົາຄືນອີກ. ໂອ້ ໄກບໍ່ໄກກັບໄປທຸກຄົນເອີຍ ປະມານໂລໜຶ່ງ 2 ໂລພຸ້ນ ແຕ່ກໍຮອດພ້ອມກັນກັບທີມງານເຮົາແຫຼະທຸກຄົນ. ກຳລັງຊິຮອດລະຫັງໃຫຍ່ທຸກຄົນ. ອັນນີ້ກໍຄືລົງຖ້ອຍລະຫັງໃຫຍ່ນະ. ໂອ້ຍ ນ້ຳຫວາຍ ຕາຍ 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 ຕາຍ. ໄປແນ່ ແຕ່ມີເບຣກໜ້າທຸກຄົນເອີຍ. ຕອນນີ້ເຮົາກໍມາຮອດລະຫັງພໍດີທຸກຄົນເອີຍ ລະຫັງໃຫຍ່ຫັ້ນແຫຼະເນາະ. ເຮົາກໍຊິພັກຢູ່ນີ້ຄືນໜຶ່ງ ຫຼືວ່າໃຊ້ຊີວິດຢູ່ນີ້ຈັກຄືນໜຶ່ງນະ. ເຮົາຈະພາຍເຮືອ ລ່ອງເຮືອໄຕ່ຕາມື້ແລງ ແຕ່ເຮົາກໍຊິໄປເບິ່ງກົກບັກໄຮທີ່ເຮົາພົກນົກກັບພານຮຽງນຳນະ. ມື້ນີ້ກໍເຮົາຊິພັກຢູ່ນີ້ເນາະທຸກຄົນ. ເຮົາກະຫາກະກຽມກິນເຂົ້າກິນນ້ຳ ເຮົາຈັ່ງຊິໄປທຸກຄົນ. ເຮືອເຮົາເອົາຂຶ້ນໄວ້ທຸກຄົນເອີຍ ວ່າຊິມາຢາ ບໍ່ໄດ້ຢາຄືເກົ່າທຸກຄົນ ບໍ່ມີຂີ້ຊີ ໂອ້ ຫາຂີ້ຊີບໍ່ໄດ້. ໜຶ່ງມາເຮົາກໍບໍ່ມີເວລາຫາ ມື້ແລງກໍຊິໃຊ້ມັນຕໍ່ທຸກຄົນ. ເພິ່ນຫ້ອຍໝູເດັ່ນທຸກຄົນ ໂອ້ ແຕກແຕນໝົດ ນ້ຳແຄມພັງນະ. ໝູມັນຈະຢູ່ໃນພຸ່ມແບບນີ້ທຸກຄົນ ແຕ່ວ່າຮົກແທ້ໃນພຸ່ມຈັ່ງຊີ້ນະ ມັນນອນເຢັນກໍວ່າແມ່ນທຸກຄົນນີ້. ກຳລັງຊິກິນເຂົ້າເພນທຸກຄົນເອີຍ ກັບເຂົ້າເຮົາກໍຄືໜັງນີ້ແຫຼະ ໜັງແຂງໆ ໜັງແຫ້ງນີ້ທຸກຄົນ ໜັງເຄັມກໍວ່າແມ່ນທຸກຄົນເອີຍ. ຈີ່ໜັງກິນ ຈັ່ງຊິໄປພົກນົກກົກບັກໄຮ ກິນໄປກ່ອນ ຊາມໝານ. ເອີ ໝົດແລ້ວ ນີ້ແຫຼະ ກິນຫອຍເຂົ້າຍັງ ກິນໜັງເຂົ້າເບິດ. ໄຄຢູ່ດອກ ເຂົ້າຖືມາຫຼາຍເຕີບທຸກຄົນເອີຍ ບໍ່ຢ້ານວ່າມັນເບິດ ເບິດກໍຂີ່ລົດຈັກເມືອເອົາຢູ່ບ້ານ. ກາດເລີ່ມຮ້ອນແລ້ວເດ້ທຸກຄົນເອີຍ. ເອົາຊີມກ່ອນ. ນີ້ກັບເຂົ້າເຮົາ ແຈ່ວພິກແຈ່ວໜຽວທຸກຄົນ. ເມຍນາຍພານຕຳໃຫ້ຂອງເຊົ້ານີ້. ໂອ້ ຕ້ອງຊິແຊບ. ແລ້ວກະໜັງ ຂາດບໍ່ໄດ້ກໍຄືຜັກສະມິກນີ້. ເອົາມາ ກິນເຂົ້າທ່ຽງນຳກັນທຸກຄົນເອີຍ. ໂອ້ຍ ກິນເຂົ້າທ່ຽງເປັນເຂົ້າບ່າຍທຸກຄົນເອີຍ. ຕອນນີ້ກໍ 3 ໂມງແລງແລ້ວເນາະ. ແຫ່ໜັງ ຄັກບໍ່ພານທອງ? ຜັກສະມິກກໍເກັບມາໃຫ້ ຂອງອະລ່ອຍ. ຢູ່ໃຫ້ໜ້າບໍ່? ມາ ຫຼາຍເນາະ. ຫຼາຍ. ຄັບຫວານ. ແທງເຂົ້າ. ຖົງເຮືອ ງ່ວງມາກຮະ ໃຫ້ຖົງ ກັບໄປເອົາອີກ. ຂ້ອຍມານັ່ງຖ່າຍຫາກໍເບິ່ງເຮືອມັນ. ຄວາມເສຍກໍພາລົດລົ້ມ. ເສຍຄືຊາຍລົ້ມ ລົ້ມເລີຍ. ຢາກອາຍຕົວເອງນະ ກໍບໍ່ໄດ້ເອົາຖົງເລີຍ ລືມເອົາຖົງ. ຄືເຫິງແທ້ວະ ຖ້າຈັ່ງໃດກໍບໍ່ເຫັນມາ. ຫຼືວ່າເປັນເຮົາແລ່ນລົດໄວບໍ່? ຕອນໜ້າໄປເຮົາຊິໃສ່ແນວຂຶ້ນມາເລີຍ. ມື້ໃດ ບໍ່ໄດ້ຂຶ້ນມາ ບໍ່ໄດ້ຊິຂາຍ ເຮົາໄປຕໍ່ໄວ້ຫຼັງພູຄຳເຕີຍ. ຍ່າງລົງ. ບາດນີ້ກິນເຂົ້າກິນນ້ຳແລ້ວ ເຮົາກໍຊິເດີນທາງຕໍ່ທຸກຄົນ ໄປເບິ່ງຕົ້ນບັກໄຮນະ ຖ້າວ່າກະຮອກ ຫຼືວ່ານົກເຂົານະ. ຄືເຮົາຊິໄປຍິງນົກກົບບັກໄຮນີ້ທຸກຄົນ ເຮົາກໍຊິເອົາລົດໄປນະ ແຕ່ເຮົາກໍຊິປະເຄື່ອງປະຂອງເຮົາໄວ້ນີ້ແຫຼະ ເພື່ອຄ່ຳໆເຮົາກໍຈະມາເນາະ. ຢ້ານມັນຄ່ຳທຸກຄົນ. ມາເຮັດນີ້ຫ້ອຍ. ເອີ ແຂວນໄວ້ແລ້ວ. ກໍເຮົາຊິເອົາລົດໄປນີ້ ຢ້ານມັນຄ່ຳທຸກຄົນ ເອົາລົດໄປມັນໄວກວ່າເນາະ. ລົດເຮົາກໍຊິຈອດໄວ້ນີ້ທຸກຄົນເອີຍເນາະ ເຮົາກໍຊິຍ່າງໄປບັດນີ້ ເພາະວ່າທາງມັນກະຄ່ອນຍາກໄປແລ້ວທຸກຄົນນີ້. ໂອ້ ລົດບ່າວສັນຍາຄັກອີ່ຫຼີ ສູງ ບໍ່ຕິດສ່ຳໃດສ່ຳໜຶ່ງນີ້. ໄປໃນສາຍຄ່ຳນະຫັ້ນ. ເອີ ຄາຄ້ຳເພິ່ນກະພໍດີບັກຍາວເລີຍ ຄາຄ້ຳ ນີ້ຄາຄ້ຳລົດບ່າວສັນຍາ. ໄປ ບັດນີ້ ເອົາລົດມາກໍລຳບາກທຸກຄົນ ທາງເຮົາກໍເລີຍຈອດໄວ້ຫັ້ນກ່ອນ. ເຮົາມາຈອດໄວ້ນີ້ ເຮົາກໍຍ່າງບໍ່ໄກປານໃດ. ໄກ່ປ່າກໍຫຼາຍເດ້ແຖວນີ້ ແຕ່ວ່າເຮົາກໍບໍ່ໄດ້ຕໍ່ເນາະ ບ່າວສັນຍາເພິ່ນຊິຕໍ່ຄົນດຽວນະ. ແຕ່ໄກ່ເຮົາກໍຊິໄປປູກຕົ້ນໄຮພຸ້ນແຫຼະ ຍິງນົກກົບບັກໄຮນຳ. ຕອນນີ້ເຮົາກໍມາຮອດກົກບັກໄຮທຸກຄົນນະ ເປົ້າ ນົກເປົ້າແຕກອອກຈາກກົກບັກໄຮ ແຕກບຶ້ນໆເລີຍທຸກຄົນ. ນາຍພານກໍຊິຍິງນົກກ່ອນບັດນີ້ ກ່ອນກະຮອກ. ຮຽບຮ້ອຍທຸກຄົນ ຮຽບຮ້ອຍ. ແຕ້ມແລກແລ້ວ ແຕ້ມແລກແລ້ວທຸກຄົນ ບັກຫາງຜົວທຸກຄົນ. ທີມງານເຮົາໄປແລ້ວ ໄປແລ້ວ ທີມງານເຮົາໄປເກັບແລ້ວ. ນີ້ທຸກຄົນ ນີ້ ໂອ້ ຫາງຈົນດຳທຸກຄົນ ກະຮອກໂຕນີ້ ຫາງຈົນດຳ. ໂອ້ ຖືກຕຳອີ່ຫຼີທຸກຄົນເອີຍ ພຸ້ນ. ເອົ້າ ຖືວ່າແຕ້ມແລກຂອງເຮົາແລ້ວນີ້. ໄປ ກັບທຸກຄົນ ບັດນີ້ ບໍ່ເຂົ້າທຸກຄົນເອີຍ ຄ່ຳແລ້ວ. ໂອ້ຍ ຕອນເຮົາຍ່າງເຂົ້າມາແຕກບຶ້ນໆ ອອກສາມເທື່ອແຕກນະ ນົກເປົ້າ. ເຂົ້າແຕ່ກະຮອກໂຕດຽວ ທຸກຄົນເອີຍ ໄດ້ໄລ່ຊ້ຳເນາະ. ຖືວ່າເຮົາກະໄດ້ແນວກິນແລງເຮົາແຫຼະ. ພຸ້ນແຫຼະ ຊິກັບທັບເຮົາຄືເກົ່າທຸກຄົນ ຢ້ານມັນຄ່ຳເນາະ ຂີ່ລົດກາງຄືນບໍ່ຢາກຂີ່ເລີຍທຸກຄົນ. ໂອ້ຍ ຕໍ່ມາ ຕໍໄມ້ຫຼາຍຄືຫຍັງທຸກຄົນເອີຍ. ໝາກໄຮ່ໝາກຫຍັງມັນກໍຢາກເບິດແດ່ແຫຼະທຸກຄົນເອີຍ ເພາະວ່ານົກເປົ້າມັນເຂົ້າຫຼາຍ ຖ້າເຂົ້າຫຼາຍແລ້ວກໍບໍ່ພໍສອງສາມມື້ມັນເບິດເລີຍນະ ຖ້າວ່ານົກເປົ້າເຂົ້າຫຼິ້ນ. ນັ່ງເບິ່ງກະຮອກກໍບໍ່ເຫັນ. ໄປກັບບ່າວເປົາ. ຕອນນີ້ເຮົາກໍມາຮອດບ່າວສັນຍາແລ້ວທຸກຄົນເອີຍ. ຈັກຈັ່ງໃດເພິ່ນຕໍ່ໄກ່ ເປັນຈັ່ງໃດລະ? ບໍ່ໄດ້ ໄກ່ສັງເຂົ້າມາມັນບໍ່ເຕະ ມັນເປັນນຳຄື້ນເຈົ້ານະ ຂ້ອຍວ່າຄື້ນສະແດງ. ກໍຊິວ່ານັ້ນ ເຈົ້າໄດ້ຈັກເທື່ອແລ້ວນຳຄື້ນຫະ? ຍັງ. ຫະ? ມັນເຂົ້າມາເຈາະໆ ເຈາະໆ ຂ້ອຍຈົນຈະຕົກແຕ່ຕົ້ນໄມ້ ເຮັດຢູ່ຈັ່ງຊີ້ ຢ້ານມັນເຫັນ ຈົນລອຍຢູ່. ໂອ້ຍ ທຸກຄົນເອີຍ. ຈັກໂຕແລ້ວເຂົ້າມາ? ສາມ. ອູ້ ສາມໂຕພຸ້ນນະ. ແມ່ນ ຄັນວ່າເຮົາໄດ້ ເຮົາມີແນວທັບເພິ່ນຫັ້ນ ມີປືນແກັບ ຫຼືວ່າປືນລົມນີ້ນະ ເຮົາຊິໄດ້ໂຕໜຶ່ງ. ໂອ້ ເພາະວ່າພວກນັ້ນມັນຊິແຕກໄປ. ບໍ່ໄດ້ໃກ້ເດ້ ຂ້ອຍປານນີ້ປານລົດນີ້ໄດ໋. ຂ້ອຍຂຶ້ນຢູ່ຕົ້ນໄມ້ ແຕ່ວ່າຂຶ້ນຢູ່ສູງ ມັນບໍ່ເຫັນເຈົ້າ. ມັນບໍ່ເຫັນ. ໂອ້ຍ ບັດນີ້ຂ້ອຍຮູ້ແລ້ວວິທີນັ່ງເບິ່ງໄກ່ແນວໃດ. ມື້ໜ້າ ມື້ໜ້າຂ້ອຍຈັດໃຫ້. ທ່ານທອງເອີຍ. ອ່ະ ແລ້ວກໍມາຮອດລົດເຮົາເປັນທີ່ຮຽບຮ້ອຍ. ອູ້ ໃສ່ກຸນແຈໄວ້ເລີຍບໍ່ນີ້? ແມ່ນ. ໂອ້ຍ ບ່າວສັນຍາເພິ່ນໃສ່ກຸນແຈໄວ້ເລີຍທຸກຄົນ ນີ້. ກັນກ່ອນແກ້ ເພິ່ນວ່າມັນແຍ່ແລ້ວແກ້ບໍ່ທັນ. ແມ່ນ. ແມ່ນບໍ່ແຫຼະ? ເຊັດແກ້ບໍ່ທັນ ແກ້ບໍ່ທັນ ກະແຈຫາຍ. ນີ້ກະຮອກເຮົານີ້ ນີ້ ພໍດີໃສ່ຕະກ້າລົດ ພໍດີທຸກຄົນເລີຍ. ກະຮອກກໍກະຮອກຫາງລຳ. ຕອນນີ້ກໍມາຮອດທີ່ພັກເປັນທີ່ຮຽບຮ້ອຍແລ້ວທຸກຄົນເລີຍ. ໂອ້ຍ ໄປຈົນມືດຈົນຄ່ຳເນາະ ໃຄແນ່ແຕ່ມີລົດນັ້ນແຫຼະທຸກຄົນ. ໄປກໍຂີ່ ມາກໍຂີ່ ໂອ້ ບໍ່ມີລົດເນາະ. ຖືວ່າເຮົາມາຮອດແລ້ວ ເຮົາກໍຊິສຸມຟືນສຸມໄຟ ຕົ້ມກະຮອກກິນທຸກຄົນເນາະ. ບ່າວສັນຍາຕໍ່ໄກ່ກໍບໍ່ໄດ້ ເຂົ້າມາສາມໂຕບາດດຽວເລີຍ. ໂອ້ຍ ຕາເສຍດາຍທຸກຄົນເລີຍ. ຖ້າວ່າມີກະບັງແກັບນັ້ນ ຍິງເອົາໄດ້ເດີທຸກຄົນເລີຍ. ມັນບໍ່ເຕະນະ ມັນບໍ່ເຕະໄກ່ເຮົາເນາະ. ມີແຕ່ວ່າມື້ອື່ນເຊົ້າພຸ້ນ ເຮົາຈັ່ງຊິໄປຕໍ່ໃໝ່ອີກ ຊິໄປແກ້ມືໃຫ້ເພິ່ນມື້ອື່ນເຊົ້ານະ. ເຮົາກະຮອກຕົ້ມກ່ອນທຸກຄົນເລີຍເນາະ. ໃຄແນ່ແຕ່ໄດ້ໂຕໜຶ່ງທຸກຄົນ. ຄືວ່າມື້ນີ້ເຮົາກະຈະຕົ້ມກະຮອກກິນ. ໂອ້ຍ ກະຮອກກໍເຂົ້າໂຕດຽວທຸກຄົນເລີຍ. ບັກໄຮ່ມັນຢາກເບິດແລ້ວນະ ບັກໄຮ່ ຖ້າມັນບໍ່ເບິດຫັ້ນກະ ນົກກໍຊິເຂົ້າຢູ່ດອກທຸກຄົນເລີຍ. ຂີ້ດິນໂລດແຫຼະຂ້ອຍ ນອນກາງດິນກິນກາງຊາຍເດ້ຂ້ອຍ. ເຈົ້າຮະ ນີ້ເດ້ນີ້ ຂ້ອຍຊິເອົາໂຕນີ້ຊັ້ນ. ໂຕນີ້ເຖິງບໍ່ໂຕນີ້? ເຖິງ ເຖິງ. ມັນສັ້ນໂພດຂອງເຈົ້າ. ອັນນີ້ລັກກໍອັນນັ້ນແຫຼະ ບໍ່ໄດ້ຂຸດນະ ຕົ້ນໄມ້ນະ. ປູກລັກນັ້ນກໍໄດ້. ເອົາລົງມາໂຕເດ້ທຸກຄົນເອີຍ ຕົ້ມມາໂຕ ຕົ້ມມັນສຸກແລ້ວເຮົາຈັ່ງຊິມາພັກນະ ສົດນ້ຳມັນຈະແຊບຈັກບາດທຸກຄົນເອີຍ. ເອົາ ເສຍດາຍແຕ່ບ່ວງເຮົາຢູ່ຖຽງນານ້ອຍພຸ້ນເບິດທຸກຄົນເອີຍ. ໂອ້ຍ ຕົ້ມກະຮອກເບິດໂຕ. ໂອ້ ຮ້ອນເປັນຮ້ອນ ຍັງບໍ່ທັນສຸກປານໃດທຸກຄົນເອີຍ. ເຮົາກະຊິມາຊຳແຫຼະກ່ອນ ແຫຼະແລ້ວກະຕົ້ມໃໝ່. ໂອ້ ມາລົມແທ້ເນາະ. ໄດ້ກິນຍ້ອນປືນລົມກະບັງພານທ່ຽງທຸກຄົນເອີຍ. ວ່າຊິບໍ່ມາແຫຼະ ເພິ່ນວ່າເອົາໄປ ເອົາໄປ ພານທ່ຽງເພິ່ນວ່າ ເພາະວ່າເພິ່ນກະຄືຄິດເຫັນແຫຼະ ຄືມາແຕ່ລະເທື່ອ ຄັນມາໜ້ານີ້ມັນກໍຈະອຶດຂອງກິນນະ. ແຮງໜໍ່ໄມ້ໜໍ່ໝໍກໍຍັງບໍ່ມີເດ້ໜ້ານີ້ທຸກຄົນເອີຍ. ແຫ້ງໄປຊື່ໆໂລດ. ໃຄແນ່ແຕ່ວ່າເພິ່ນໃຫ້ເອົາມາ ນາຍພານຫັ້ນ ໂອ້ຍ ຄ້ານຖືແລ້ວໜັກ. ກະຮອກນີ້ ຄັນເຮົາໄປຖິ້ມຂີ້ຖິ້ມອັນນີ້ ມັນກໍສ່ຳບໍ່ໄດ້ໂຕກິນຕົ້ມກະຮອກເດ້ທຸກຄົນເດ້. ວ້າຍ ຂີ້ແຕກແລ້ວບັດນີ້. ດຶງເອົາຂີ້ມັນໃສ່ອັນນີ້ກ່ອນ. ຂີ້ແຕກອອກມາແລ້ວ ມີແຕ່ບັກໄຮເທົ່ານັ້ນເລີຍ. ບັກໄຮກັບປວກມັນກິນ. ນີ້ ນີ້ ໃສ່ກ່ອນ ສົດ. ກຳລັງຊິໄດ້ທີ່ທຸກຄົນເອີຍ. ໂອ້ຍ ເອົານ້ຳ ໂອ້ ຫອມເຕະດັງເລີຍທຸກຄົນ. ນີ້ ເອົາ ໃກ້ຊິໄດ້ກິນແລ້ວແຫຼະ ມີແຕ່ລໍມັນອີກຈັກໜ່ອຍນະ ໃຫ້ມັນເປື່ອຍໆກ່ອນຈັກໜ່ອຍ ເຮົາຈັ່ງຊິປົງເນາະ. ເພາະວ່າກະຮອກນີ້ມັນອາຍຸຫຼາຍແລ້ວ ມັນແກ່ແລ້ວ ມັນກໍຄືຊິຫຍາບໂພດທຸກຄົນເອີຍ. ນີ້ ໄດ້ທີ່ເດ້ທຸກຄົນ. ໂອ້ຍ ຫອມ ຫອມຂະໜາດ. ໂອ້ຍ ນ້ຳມັນໄດ້ຊິລົງກ່ອນນັ້ນ. ໂອ້ ນ້ຳຊິບໍ່ເຕັມບໍ່ໃນພານນັ້ນນະ? ໂອ້ຍ ນ້ຳ ຍ່ອມໄວ້ ຍ່ອມໄວ້. ນີ້ເດ້ຕອນມັນ. ຄັກແລ້ວ ໝົດແລ້ວບໍ່ຕອນຫັ້ນ? ໂອ້ຍ ບໍ່ມີແຕ່ບ່ວງເລີຍເນາະບາດນີ້. ມີແລ້ວບ່ວງ. ມີບໍ່? ໂອ້ຍ ນີ້ບ່ວງເຮົາ. ໂອ້ ໃສ່ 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 ນີ້ເດ້. ມາ ມາ ທຸກຄົນ ກິນເຂົ້າແລງນຳກັນນະ ກໍຄືຕົ້ມກະຮອກທຸກຄົນເດ້ເນາະ. ກະຮອກທີ່ນາຍພານທັບຢູ່ຕົ້ນໝາກໄຮຕອນແລງເນາະ. ເອົາ ນາຍພານກໍເລີຍມາຕົ້ມ ສົດນ້ຳຈັກບາດ ສົດນ້ຳຮ້ອນທຸກຄົນ ແຊບໆເບິ່ງ. ມາ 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 ມາແລ້ວ ບ່າວສັນຍາໄດ໋. ຄວາຍເຂົ້າຄອກ ເຂົ້າແລງບໍ່ຖ້າແມ່ຖ້າລູກໄດ໋ນີ້ ຕໍ່ກ່ອນໄດ້ໄດ໋ນີ້. ແກງເຂົ້າ ນ້ຳເບິດລະ ເອົາມາ ມາ. ແຊບປານນັ້ນບໍ່ນ້ຳ? ມັນເຄັມເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ເອົາ.